ໃນວັນອາທິດນີ້ ຣູເບັນ ອາໂມຣິມ ຈະຄຸມທັບແມນເຊສເຕີ ຢູໄນເຕັດ ເປັນນັດທຳອິດ, ໂດຍມີຄິວບຸກໄປເຢືອນນ້ອງໃໝ່ຢ່າງ ອິບສວິດ ທາວ ທີ່ເພິ່ງຫາກໍເກັບໄຊຊະນະໄດ້ນັດທຳອິດໃນລີກໄດ້ສຳເລັດ. ຊະນະທີມໃຫຍ່ອີກສະດ້ວຍ, ນັ້ນກໍຄືຊະນະທີມທອດແຮມ ສະເປີ ຊະນະ 2 ປະຕູຕໍ່ 1, ຊຶ່ງເກມນີ້ແມ່ນອອກໄປເຢືອນສະເປີເຖິງບ້ານເລີຍ, ພ້ອມທັງເກັບໄຊຊະນະອອກມາຢ່າງໜ້າເຫຼືອເຊື່ອ. ເຮົາມາເບິ່ງກັນວ່າ ຣູເບັນ ອາໂມຣິມ ຈະເປີດຕົວໄດ້ 3 ແຕ້ມຫຼືບໍ່? ຕິດຕາມຊົມໃນວັນອາທິດທີ 24 ເດືອນ 11 2024 ທີ່ຈະມາເຖິງນີ້. ເວລາການແຂ່ງຂັນກັບ ອິບສວິດ ທາວ ແມ່ນເວລາ 23 ໂມງ 30 ນາທີ. ທີມອິບສວິດ ທາວ ຍິງຫຼິ້ນໃນບ້ານຂອງໂຕເອງອີກສະດ້ວຍໃນນັດນີ້. ແມນຢູ ບໍ່ສາມາດປະໝາດໄດ້ຢ່າງແນ່ນອນ. ຖ້າຫາກວ່ານັດນີ້ແມນເຊສເຕີ ຢູໄນເຕັດ ປະໝາດ, ມີຫວັງກຽມຜ້າເຊັດນ້ຳຕາ ຂຶ້ນລົດເມກັບແມນເຊສເຕີ ຢູໄນເຕັດ ໄດ້ເລີຍ. ເຮົາມາວິເຄາະເກມນຳກັນວ່າ ໃນນັດນີ້ທີມໃດຈະເປັນຝ່າຍເກັບໄຊຊະນະ. ເຮົາມາວິເຄາະນຳກັນວ່າແມນເຊສເຕີ ຢູໄນເຕັດ ຈະເປັນແນວໃດ. ຜົນງານ 11 ນັດທຳອິດໃນພຣີເມຍລີກໃນລະດູການ 2024-25 ຂອງທີມແມນເຊສເຕີ ຢູໄນເຕັດ ບໍ່ຄ່ອຍດີປານໃດ. ທີມແມນເຊສເຕີ ຢູໄນເຕັດ ໄດ້ພຽງ 15 ແຕ້ມ ຈາກການລົງແຂ່ງຂັນ 11 ນັດ. ທີມແມນເຊສເຕີ ຢູໄນເຕັດ ໃນປັດຈຸບັນນີ້ຢູ່ອັນດັບທີ 13 ຂອງຕາຕະລາງຄະແນນໃນພຣີເມຍລີກອັງກິດ. ນັດລ່າສຸດ ແມນເຊສເຕີ ຢູໄນເຕັດ ເປີດບ້ານການຕ້ອນຮັບມາເຢືອນຢ່າງເລສເຕີ ຊິຕີ ໃນຖິ່ນໂອລແທຣຟຟອດ ແລະ ກໍເປັນທາງແມນເຊສເຕີ ຢູໄນເຕັດ ສາມາດເອົາຊະນະເລສເຕີ ຊິຕີ ໄປໄດ້ 3 ປະຕູຕໍ່ 0 ຖືວ່າເອີ້ນຄວາມໝັ້ນໃຈຂຶ້ນມາໄດ້ເລັກນ້ອຍ. ແຕ່ເຖິງຢ່າງໃດກໍຕາມ, ເຖິງວ່າຈະເກັບໄຊຊະນະໄດ້ນັ້ນ, ແຕ່ກໍຍັງເຫັນໄດ້ວ່າການຫຼິ້ນບໍ່ມີລະບົບ ແລະ ບໍ່ມີລະບຽບ. ຈິດວິນຍານຂອງນັກເຕະບານຂອງແມນເຊສເຕີ ຢູໄນເຕັດ ຫຼາຍຄົນນັ້ນ ເຮັດໃຫ້ຟອມການຫຼິ້ນບໍ່ໄດ້ດີຂຶ້ນພໍເທົ່າໃດ ແລະ ບັນຫານີ້ ຣູເບັນ ອາໂມຣິມ ກໍໄດ້ຮັບຮູ້ ແລະ ກໍເປັນສິ່ງທີ່ໜ້າອຸກໃຈສຳລັບໂຄ້ດໃໝ່ຢ່າງ ຣູເບັນ ອາໂມຣິມ ໃນການຄຸມເກມນັດທຳອິດ. ແຕ່ເຖິງຢ່າງໃດກໍຕາມ, ກໍຖືວ່າມີຂ່າວດີວ່າມີນັກເຕະແມນເຊສເຕີ ຢູໄນເຕັດ ຫຼາຍຄົນນັ້ນ ກັບມາຝຶກຊ້ອມໄດ້ແລ້ວ ແລະ ຫາຍຈາກອາການບາດເຈັບ. ນັ້ນກໍໝາຍຄວາມວ່າ ຣູເບັນ ອາໂມຣິມ ຈະມີຕົວເລືອກຫຼາຍຂຶ້ນກວ່າເກົ່າ. ນີ້ກໍຖືວ່າເປັນຂ່າວດີ. ນັກເຕະບານ 11 ໂຕຈິງຄາດວ່າຈະໄດ້ລົງສະໜາມ. ແມນເຊສເຕີ ຢູໄນເຕັດ ຈະມາໃນລະບົບ 3-4-3 ຈະປະກອບໄປດ້ວຍຜູ້ຮັກສາປະຕູ ມິສເຕີ ໂອນານາ, ກອງຫຼັງປະກອບມີ ມາຕິເນດ, ເດີລິກ, ຈອນນີ ອີແວນ, ກອງກາງປະກອບມີ ບຣູໂນ ເຟີນັນເດດ, ອູກາເຕ ແລະ ມິສເຕີ ດາໂລ, ກອງໜ້າປະກອບມີ ອາມັດ ດາໂລ, ຮອຍລຸນ ແລະ ມິສເຕີ ແຣດຟອດ. ເຮົາມາເບິ່ງຝ່າຍຂອງອິບສວິດ ທາວ, ຜົນງານ 11 ນັດທຳອິດກໍຖືວ່າບໍ່ດີພໍເທົ່າໃດເຊັ່ນດຽວກັນ ໃນລະດູການພຣີເມຍລີກ 2024-2025. ສຳລັບຜົນງານນ້ອງໃໝ່ຢ່າງອິບສວິດ ທາວ ກໍຖືວ່າບໍ່ຂີ້ລ້າຍປານໃດ, ເພາະວ່າພວກເຂົາຫາກະເລື່ອນຊັ້ນມາໄດ້ໃໝ່ໆ ແລະ ພວກເຂົາກໍໄດ້ເກັບໄດ້ 8 ແຕ້ມຈາກການລົງ 11 ນັດເທົ່າກັນ ແລະ ເຮັດໃຫ້ປັດຈຸບັນນີ້ຢູ່ອັນດັບທີ 17 ຂອງຕາຕະລາງຄະແນນໃນພຣີເມຍລີກອັງກິດ ແລະ ປັດຈຸບັນນີ້ກໍຖືວ່າມີແຕ້ມນ້ອຍກວ່າແມນເຊສເຕີ ຢູໄນເຕັດ ພຽງແຕ່ 7 ແຕ້ມເທົ່ານັ້ນ. ໃນນັດລ່າສຸດ, ນ້ອງໃໝ່ຢ່າງອິບສວິດ ທາວ ສາມາດອອກໄປເຢືອນສະເປີ ແລະ ສາມາດເອົາຊະນະທີມສະເປີໄປໄດ້ 2 ປະຕູຕໍ່ 1 ເຮັດໃຫ້ແມນເຊສເຕີ ຢູໄນເຕັດ ບໍ່ສາມາດປະໝາດໄດ້ເລີຍທີດຽວ, ເພາະວ່າພວກເຂົາເກັບແຕ້ມໄດ້ຢູ່ເລື້ອຍໆ ແລະ ໃນລະດູການນີ້ ນ້ອງໃໝ່ຢ່າງອິບສວິດ ທາວ ຕ້ອງດີ້ນລົນເພື່ອຫາແຕ້ມຢ່າງແນ່ນອນ ເພື່ອໃຫ້ໂຕເອງບໍ່ໄດ້ຕົກຊັ້ນ. ນັກເຕະ 11 ຕົວຈິງຄາດວ່າຈະໄດ້ລົງສະໜາມໃນລະບົບຂອງອິບສວິດ ທາວ ແມ່ນ 4-2-3-1, ຜູ້ຮັກສາປະກອບມີ ອາລິຢາເນດ, ກອງຫຼັງປະກອບມີ ເຊເບ, ດາລາ, ໂອເຊຍ, ຄາເມລອນ, ເດວິດ, ກອງກາງປະກອບມີ ມອນຊີ, ໂອມາລີ, ຄາຢູສເຕ, ກອງໜ້າປະກອບມີ ມິສເຕີ ເບັນ, ດີແລັບ ແລະ ແຊມມີ. ວິເຄາະເກມໂດຍລວມຂອງທັງສອງທີມນີ້ວ່າແມ່ນທີມໃດຈະເປັນຝ່າຍຊະນະ. ສຸດທ້າຍແລ້ວ, ຫຼາຍຄົນກໍຍັງເຊື່ອວ່າແມນເຊສເຕີ ຢູໄນເຕັດ ຈະບຸກໄປເອົາຊະນະທີມນ້ອງໃໝ່ຢ່າງອິບສວິດ ທາວ ໄດ້ຢ່າງແນ່ນອນ ປະມານ 2 ປະຕູຕໍ່ 0 ເພາະວ່າພວກເຂົາ ອິບສວິດ ທາວ ຈະຕ້ອງສູ້ສຸດໃຈແນ່ນອນ ເພື່ອຕ້ອງການ 3 ແຕ້ມໃນນັດນີ້ຄືກັນ.